ໂອ້ ພີ່ ທາງນ້ອງນົກນ້ອຍເພິ່ນ ພີ່ນ້ອງເອີຍ ກະສືບກະເຊົາມາ. ໂອ້ຍ ອີຫຼ້າ ເພິ່ນແບກຟືນແບບນີ້ບໍ່ແຕ່ລະມື້ນະ? ປານນັ້ນແລ້ວ. ໂອ້ຍ ໂພດໂພອີ່ຫຼີ ພີ່ນ້ອງເອີຍ. ເອົາ ປົງໆ ລູກ ປົງ. ໂທ້ ລູກໆ ເອີຍ ລອງເບິ່ງຢູ່ລູກ ລອງສົບເບິ່ງຢູ່ ພໍດີບໍ່? ພໍດີເປຍໂລດເນາະ. ພີ່ນ້ອງເອີຍ ໂສ້ງກັບເສື້ອນີ້ ດຽວລະບ່າວຊິໃຫ້ເຈົ້າເຂົ້າໄປປ່ຽນນະ ເຂົ້າໄປປ່ຽນຢູ່ໃນເຮືອນເດີລູກ. ປ່ຽນແລ້ວຈັ່ງຍ່າງອອກມາເນາະ. ອັນນີ້ເປັນໂສ້ງກັບຊຸດ ແຕ່ວ່າໃຫ້ເຈົ້າໃສ່ໂຕນີ້ ແລ້ວກໍກັບໂຕນີ້ເດີ. ໂດຍ ເນາະ. ເອົາ ນົບມືເອົາ. ຂອບໃຈ. ໂດຍ ອ້າວ ພີ່ນ້ອງເອີຍເນາະ ແລ້ວກໍຊິມີເສື້ອກັນໜາວອັນໜຶ່ງເນາະ. ດຽວໃຫ້ເພິ່ນໃສ່ຊຸດກ່ອນ. ອັນນ້ອງ ອັນນີ້ກໍຄືກັນ ລູກ ເອົາໄປໃສ່ປ່ຽນຢູ່ໃນເຮືອນແຫຼະ ອອກມາໃຫ້ລະບ່າວ ໄປເນາະ. ລົງມາລຸ່ມພີ້ ລົງມາລຸ່ມພີ້ລູກ ລົງມາ ລົງມາຕາລ່າງ ລົງມາຕາລ່າງ ປຶບ ສົບເອົາເກີບ. ໂອ້ຍ ພໍດີເປຍໂລດເນາະ. ພີ້ ມາຢືນຮຽງກັນພີ້. ປຶບ ຈຶກຈັກເນາະ. ງາມປ່ອຍລອຍບາດນີ້ເນາະ. ພໍດີບໍ່ລູກ ພໍດີບໍ່? ເປັນບໍ່? ດຽວລອງເບິ່ງຢູ່ ລອງເປີດເບິ່ງຢູ່ ລອງເບິ່ງຢູ່ລູກ. ເຄີຍໃສ່ບໍ່? ເຄີຍ ບໍ່ເຄີຍໃສ່. ບໍ່ແມ່ນເດີນະ ໝູນລົງ ໝູນລົງ ບໍ່ໄດ້. ມັນຕ້ອງໝູນກ່ອນ. ເຮັດຈັ່ງໃດບາດນີ້ຊິເປີດໄດ້? ໝູນ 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 ໝູນອີກ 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 ບີບບາດນີ້ ໃຫ້ບີບ ບີບແຮງໆ ທາມືເດີ ໂຕນີ້ເດີ. ໂດຍ. ທາແບບເຈົ້າອາບນ້ຳສາກ່ອນຈັ່ງທາ ທາແຂ້ງ ທາຂາ ທາກະຕົນກະໂຕເດີ. ໂດຍ. ຍິນບໍ່? ຍິນ. ນ້ອງສຸກ ເອົາ ທາເລີຍ ທາມື ລູບ ລູບ ລູບເລີຍ. ມັນກໍນັ້ນນີ້ເດ້ນີ້ ພີ່ນ້ອງ ມັນແນວມັນຊິສະຫຼຸອີ່ເດ້ນີ້ເນາະ. ໄປ ເຂົ້າເບິ່ງຢູ່ ໝ່ອງເຈົ້າເຮັດຢູ່ເຮັດກິນຢູ່ໃສລູກເອີຍ. ໂອ້ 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 ມັນກັດ ໂອ້ ພີ່ນ້ອງ ກັດຫຍັງລະ? ພີ່ ອັນ ໂອ້ ຫຼັງຄົງຫຼັງຄາມັນໄປເບິດແລ້ວ ພີ່ນ້ອງເອີຍ. ໄມ້ເປັນໄມ້ເສັ້ນໄມ້ຫຍັງມັນ ດອກມັນຫັກເບິດແລ້ວ. ອັນນີ້ມັນເປີດໄປແບບນີ້ເລີຍນີ້ ມັນຫັກແບບນີ້ເລີຍ. ເຮີ້ຍ ເບິ່ງ ໂອ້ຍ ພີ່ນ້ອງ ມັນຫັກຄືເກົ່າ. ພີ່ ທາງນ້ອງນົກນ້ອຍເພິ່ນ ພີ່ນ້ອງເອີຍ ກະສືບກະເຊົາມາ. ໂອ້ຍ ອີຫຼ້າ ເພິ່ນແບກຟືນແບບນີ້ບໍ່ແຕ່ລະມື້ນະ? ປານນັ້ນແລ້ວ. ໂອ້ຍ ໂພດໂພອີ່ຫຼີ ພີ່ນ້ອງເອີຍ. ເອົາ ປົງໆ ລູກ ປົງ. ໂທ້ ເນາະ. ເຫັນແລ້ວກະ ໂອ້ ພີ່ນ້ອງ ຈັກຊິຫາຄຳໃດມາເວົ້ານ້ອງເພິ່ນ. ໂອ້ ປົງລົງກ່ອນ ປົງລົງກ່ອນ. ໜັກ ໜັກ ໜັກ. ອັນນີ້ເຈົ້າໄປຕັດເອງເຈົ້າບໍ່? ແມ່ນ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ເອີຍເນາະ ພີ່ນ້ອງເນາະ ຜູ້ເຫື່ອໄຫຼໄຄຍ້ອຍ ພີ່ນ້ອງເອີຍ. ຜູ້ ອີຫຍັງອັນຂີດອັນມືເຈົ້າອັນນີ້ ເບິ່ງຢູ່ ມັນເປັນແນວນີ້ເບິດແຫຼະ ພີ່ນ້ອງເອີຍເນາະ. ອັນມືລາວມັນແຫ້ງ. ເອົາເກັບອອກ ເກັບອອກລູກ ເກັບອອກ. ອ້າຍ ພີ່ນ້ອງເອີຍ ກິນນ້ຳກິນຫຍັງນະບໍ່? ຫາກິນນ້ຳໄປ. ເມື່ອຍເດ້ນີ້ ພີ່ນ້ອງເອີຍ ໄກເດ້ມາ. ໄປເອົາຢູ່ໃສລູກ? ໄປເອົາຢູ່ໃສ? ເອົາ ພໍແລ້ວ ພໍແລ້ວລູກ ພໍແລ້ວ ພໍກ່ອນ ພໍກ່ອນເນາະ ພໍກ່ອນ ບໍ່ພໍເກັບອອກກະຢ່າ. ເອົາໄວ້ນີ້ກ່ອນ. ອັນນີ້ກໍແມ່ນເບິດບໍ່ ເຈົ້າເອົາມານີ້? ແມ່ນເບິດ. ໂອ້ ພີ່ນ້ອງ ເອົາ ນີ້ເນາະ ເອົາມາໂຮມໄວ້ຈຸເນາະ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຫ່ານ ໃສອັນວ່າລາວເວົ້າຊື້ໃຫ້ມື້ວານນີ້ ກິນເບິດແລ້ວບໍ່? ກິນເບິດແລ້ວ. ເບິດແຕ່ເຊົ້າພຸ້ນອັນນີ້ເນາະ. ແມ່ນ. ເປັນຈັ່ງໃດ ແຊບເນາະ? ແມ່ນ. ແຊບບໍ່? ແຊບບໍ່? ມັກຢູ່ບໍ່? ແຊບ. ມັກຢູ່ເນາະ ຢາກອີກບໍ່? ຢາກອີກ. ເອີຍ ພີ່ນ້ອງເອີຍເນາະ ຄັ້ງແລກທີ່ເພິ່ນໄດ້ກິນມື້ວານນີ້ ພີ່ນ້ອງເອີຍເນາະ ກໍຖືວ່າຮຽບຮ້ອຍບາດນີ້ເນາະ. ມາແຈ້ງຫູແຈ້ງຕາ ອອກມາພີ້ລູກຫຼານມາ. ມາແຕ່ແບກຟືນມື້ນີ້ເນາະ ບໍ່ໄດ້ໄປຫາຂາຍໜໍ່ໄມ້ໜໍ່ຕອກບໍ່? ບໍ່. ມື້ນີ້ບໍ່ໄດ້ໄປຫາຟືນມື້ນີ້ເນາະ. ຫາໜໍ່ໄມ້ແລ້ວກໍໄປຫາຟືນອີກ. ເອົາ ໃຜໄປ ບໍ່ໄດ້ໄປຂາຍບໍ່ຊະ? ຂາຍຢູ່ບໍ່? ບໍ່. ຫາມາແລ້ວເຮັດນີ້ໄດ້ຊະມື້ນີ້ ໜໍ່ໄມ້? ບໍ່ຮູ້. ແບບເຈົ້າໄດ້ໜໍ່ໄມ້ມາແລ້ວ ເຈົ້າເອົາມາຂາຍບໍ່ ຫຼືເອົາມາກິນມື້ນີ້? ບໍ່ຈັກນຳແມ່. ເອົາມາໃຫ້ແມ່. ແມ່ນ. ໂດຍ ຊິແມ່ນແມ່ແກງກິນມື້ນີ້ເນາະ. ແມ່ນ. ຄືຊິບໍ່ໄດ້ໄປອັນຂາຍຕາມເບິ່ງ ພີ່ນ້ອງເອີຍ. ເຈົ້າໄປຫາມາແລ້ວໃຫ້ແມ່ປອກເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຫຼາຍໆບໍ່? ໄດ້ຫຼາຍຢູ່. ຫຼາຍຢູ່ເນາະ. ແຕ່ລະມື້ເຈົ້າອາບນ້ຳຕອນເຊົ້າຢູ່ບໍ່ລູກ? ຕອນເຊົ້າມາອາບຢູ່ບໍ່ນ້ຳ? ອາບ. ອາບຢູ່. ແຕ່ວ່າເຈົ້າບັດໄປປ່າໄປດົງຄູ່ມື້ເນາະ. ແມ່ນ. ໂອ້ ໃສ່ເບິ່ງຜົມເນາະ ເບິ່ງຜົມຢູ່ ເບິ່ງ ນີ້ພີ່ນ້ອງເອີຍເນາະ ມີແຕ່ອັນ ຂໍໂທດເດີ ໂອ້ຍ ມີແຕ່ໄຂ່ເຫົາ. ຫຼາຍແທ້ ມັນບໍ່ຄັນບໍ່ ນອນກາງຄືນມາລູກ? ຮະ? ບໍ່. ບໍ່. ໂອ້ຍ ມັນຄັນບໍ່ແລ້ວອັນນີ້. ນ້ອງເຈົ້າກໍຄືກັນບໍ່? ຜູ້ນີ້ຄືກັນບໍ່? ສະບາຍດີ. ສະບາຍດີລູກ. ສະບາຍດີເອື້ອຍ. ສະບາຍດີ. ຄືກັນນີ້ກໍເບິ່ງຫັ້ນ ເບິ່ງຜົມຢູ່. ນ້ອງສຸກ ອັນນີ້ພີ່ນ້ອງເອີຍເນາະ ນ້ອງສຸກກັບນ້ອງນົກ. ນ້ອງສຸກ. ອ້າຍ ຜົມອັນນັ້ນເບິດແລ້ວພີ່ນ້ອງເອີຍເນາະ. ໜໍ່ໄມ້ນ້ອງເພິ່ນຫາມາມື້ນີ້ຂາຍບໍ່ເອື້ອຍ? ເຮັດຈັ່ງໃດ? ບໍ່. ເຮັດຈັ່ງໃດສະບາຍ? ກິນແລງ. ເອົາໄວ້ກິນ. ແມ່ນລະ. ພີ່ນ້ອງ ເນາະ ມື້ວານນີ້ມາຄ່ຳ ບໍ່ໄດ້ຊື້ສົ້ງຊື້ເສື້ອມາໃຫ້. ມື້ນີ້ທາງບ່າວຈັນຈັດມາຮຽບຮ້ອຍເນາະ. ດຽວ ອຸ້ຍ ມີຫຍັງຫັ້ນນັ້ນ ເພິ່ນເປີດຝານີ້ອອກບໍ່ລູກ? ພາມາເບິ່ງແດ່ ພາມາເບິ່ງແດ່ ເຮືອນເຈົ້ານີ້ພີ່ນ້ອງເອີຍເນາະ. ພໍດີມີທາງແມ່ວັນສຸລິເພັດເພິ່ນຝາກມາໃຫ້ເບິ່ງ ໃຫ້ຄິດໄລ່ ສັງກະສີຊິມີຈັກແຜ່ນ ເພິ່ນວ່າ ຝາກະຈາດປະມານຈັກແຜ່ນເນາະ. ແຕ່ວ່າຈັນເບິ່ງນີ້ ໂອ້ ເບິ່ງອີ່ຫຼ້າ ຂໍເບິ່ງນີ້ເດີ. ໂດຍ. ໂອ້ ມັນຫັກເບິດແລ້ວພີ່ນ້ອງ ເປັນໄມ້ໂຄ້ງໄມ້ອັນຫຍັງ ມັນ ຖ້າເຮົາຊື້ຝາກະຈາດມ້າງມາໃສ່ໃໝ່ ມັນກະຊິຕອກບໍ່ໄດ້ອັນນີ້ເນາະ. ນີ້ ໂອ້ຍ ເບິ່ງແຈ້ງຫູແຈ້ງຕາກ່ອນຈັກມື້ພີ່ນ້ອງເອີຍເນາະ. ແຕ່ວ່າເສື້ອຜ້າໜ້າແພພວກເພິ່ນເກັບໄວ້ເປັນຢ່າງດີພີ່ນ້ອງເອີຍເນາະ. ແຕ່ມັນດອກບໍ່ໄດ້ ອັນນີ້ມັນກໍຈະຊິຫັກບໍ່ໄດ້ນີ້ພີ່ນ້ອງເອີຍ. ໂອ້ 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 ຍາມຟ້າລົມຝົນຕົກມັນກໍຮົ່ວບໍ່ໂທບໍ່ແລ້ວນະພີ່ນ້ອງເອີຍເນາະ ເພາະວ່າມັນສັງກະສີມັນຊອດລົງເບິດເລີຍທາງນັ້ນເນາະ. ເອົາເນາະ ເອົາ ອີ່ຫຼ້າຖ້າຢູ່ນີ້ແປັບໜຶ່ງເດີ ພາກັນນັ່ງຖ້າຢູ່ນີ້ຖ້າເດີ ດຽວລາວວ່າຊິມາປ່ຽນຄາບໃຫ້ເນາະ. ມື້ນີ້ທາງລາວບ່າວຊື້ສົ້ງເສື້ອໃໝ່ໆມາໃຫ້ພີ່ນ້ອງເອີຍ ມື້ນີ້ເນາະ. ອາດຈະໄດ້ແຕ່ສອງເອື້ອຍນ້ອງເຈົ້າບໍ່ ຫຼືວ່າເຫຼືອໃຫ້ແມ່ຢູ່ບໍ່ຈັກໂຕ? ຄືຊິໄດ້ແຕ່ນ້ອງໆເພິ່ນ ເພາະວ່າງົບມີຢູ່ 1 ລ້ານກີບເນາະ. ບ່າວຈັນຊື້ຂອງກິນແດ່ ຊື້ເສື້ອຜ້າແດ່ ໄດ້ຫຍັງແດ່ ດຽວມາເບິ່ງນຳກັນມື້ນີ້ເນາະ ໄດ້ຈັກໂຕຈັກໂຕ. ໄປພີ່ນ້ອງ ດຽວໄປລຸ້ນໄປເບິ່ງນຳກັນເນາະ. ເອົາເນາະ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມເນາະພີ່ນ້ອງເນາະ ທາງຄລິບນີ້ທາງບ່າວຈັນພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນທ່ຽງໆມື້ນີ້ພີ່ນ້ອງເອີຍເນາະ ເຂົ້າມາບ້ານແກ້ງແປເນາະ ບ້ານຂອງນ້ອງນຸກນ້ອຍ ນ້ອງທີ່ວ່າເດີນເທົ້າຂາຍ ເດີນເທົ້າເປົ່າຂາຍໜໍ່ໄມ້ນັ້ນແຫຼະພີ່ນ້ອງເອີຍເນາະ. ນີ້ແຫຼະສະພາບເຮືອນຊານຂອງນ້ອງເພິ່ນກໍ ໂອ້ ຜຸພັງເນາະ ຈັກຊິບອກແມ່ເພິ່ນແນວໃດອັນນີ້ພີ່ນ້ອງເອີຍ. ແມ່ເພິ່ນວ່າໃຫ້ມາປະເມີນເບິ່ງແດ່ ສັງກະສີກັບຝາກະຈາດວ່າຊັ້ນເນາະ ຢາກຊື້ໃໝ່ໃຫ້ລາວ ຊື້ໃໝ່ກໍ ພີ່ນ້ອງເອີຍ ຈັ່ງວ່າເນາະ ດຽວຊິລອງເບິ່ງ ລອງເບິ່ງເນາະ ລອງເບິ່ງກ່ອນ ຄຳ ເອົາເບື້ອງຕົ້ນກ່ອນກໍໄດ້ເນາະພີ່ນ້ອງເນາະ ເພາະວ່າມັນກໍສຸດໆອີ່ຫຼີເດ້ພີ່ນ້ອງເອີຍເນາະ. ເຮືອນຫຼັງນີ້ຫັກປະຫຼັກພັກເພເບິດແຫຼະ ບໍ່ຄາດຄິດເລີຍ ຍາມຟ້າຍາມຝົນມາພີ່ນ້ອງເອີຍເນາະ. ມັນບໍ່ເວົ້າແລ້ວອັນນີ້. ກະກ່ອນອື່ນພີ່ນ້ອງເອີຍເນາະ ຂໍແຈ້ງ FC ກ່ອນ ທາງຊ່ອງຂອງບ່າວຈັນ ພີ່ນ້ອງເອີຍ ບ່າວຈັນ Channel ເນາະ ຊ່ອງໃຫຍ່ຂອງບ່າວຈັນ ແມ່ນຖືກລະງັບການລົງຄລິບເນາະ ຊົ່ວຄາວ ເປັນເວລາຢູ່ 1 ສັບດາ ພີ່ນ້ອງເອີຍເນາະ ເພາະວ່າບ່າວຈັນໄປຖ່າຍທຳ ຖ່າຍຊີວິດອັນໂຕເຫັນມື້ເຊົ້ານີ້ ແລະມັນມີພາບບໍ່ເໝາະສົມວ່າຊັ້ນເນາະ ມັນເປັນຄືຄ້າຍໆເຮົາທາລຸນສັດນະ ພີ່ນ້ອງເອີຍ ກະເລີຍທາງ YouTube ເພິ່ນເລີຍແບນຊ່ອງບ່າວຈັນໄປ 1 ສັບດາເນາະ 1 ອາທິດວ່າຊັ້ນ ພີ່ນ້ອງເອີຍ. ໂອ້ຍເນາະ ຈັ່ງໃດຝາກຕິດຕາມທາງຊ່ອງບ່າວຈັນຢູ່ໃນຊ່ອງນີ້ກໍແລ້ວກັນເດີ ພີ່ນ້ອງເດີ ຊ່ອງເຈຈັນເດີເນາະ. ອາດຈະບໍ່ເຫັນບ່າວຈັນຊ່ອງໃຫຍ່ຈັກ 7 ມື້ ພີ່ນ້ອງເອີຍ ອາທິດໜຶ່ງເນາະ ເປັນພາບຮຸນແຮງ ເປັນຄືທາລຸນສັດ ເພິ່ນໄດ້ລະງັບໄວ້ເນາະ. ຝາກພໍ່ແມ່ພີ່ນ້ອງຕິດຕາມຜ່ານທາງຊ່ອງນີ້ເດີ ພີ່ນ້ອງເດີ. ເອົາ ຂອບມົກຂອບໃຈຫຼາຍໆ. ດຽວມາລຸ້ນເບິ່ງວ່າໂສ້ງເສື້ອທີ່ບ່າວຈັນຊື້ມາຊິຖືກອົກຖືກໃຈນ້ອງເພິ່ນສ່ຳໃດ. ດຽວໄປມາເບິ່ງນຳກັນມື້ນີ້ ພີ່ນ້ອງເອີຍເນາະ. ໂອເຄ ນັ່ງງາມໆເດີ. ໂອເຄ ພີ່ນ້ອງ ອ້າຍເນາະ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ທາງບ່າວຈັນໄດ້ຊື້ເສື້ອຜ້າອັນໃໝ່ໆມາໃຫ້ນ້ອງເພິ່ນມື້ນີ້ ພີ່ນ້ອງເອີຍເນາະ. ດຽວມາເບິ່ງນຳກັນວ່າມີອີ່ຫຍັງແດ່ເນາະ. ໜ້າຊິໄດ້ແຕ່ຂອງລູກເອື້ອຍເນາະ. ແມ່ບໍ່ໄດ້ ບໍ່ເປັນຫຍັງເນາະແມ່ເນາະ. ບໍ່ເປັນຫຍັງ. ລອບໜ້າລອບໃນກ່ອນແມ່ ພີ່ນ້ອງເອີຍເນາະ. ກໍດີໃຈຄືກັນ. ລູກໄດ້ກໍສ່ຳເຮົາໄດ້ແຫຼະເນາະ. ແມ່ນແລ້ວ. ຊື້ມາຢ່າງລະ ຄົນລະອັນນັ້ນ ພີ່ນ້ອງເອີຍ. ນີ້ເກີບເນາະ ໂຕນີ້ເກີບ ນີ້ເອົາໄວ້ໃສ່ໄປຂາຍໜໍ່ໄມ້ອີກເດີ. ໂດຍ. ບໍ່ຕ້ອງຍ່າງຕີນເປົ່າໄປບາດນີ້ເດີ. ໂດຍ. ເນາະ. ເບິ່ງກ່ອນເດີ. ລູກເອີຍ ລອງເບິ່ງຢູ່ລູກ ລອງສົບເບິ່ງຢູ່ ພໍດີບໍ່? ພໍດີເປຍະໂລດເນາະ. ພີ່ນ້ອງເອີຍ ໂສ້ງກັບເສື້ອນີ້ ດຽວລະບ່າວຊິໃຫ້ເຈົ້າເຂົ້າໄປປ່ຽນເດີ ເຂົ້າໄປປ່ຽນຢູ່ໃນເຮືອນເດີລູກ. ໂດຍ. ປ່ຽນແລ້ວຈັ່ງຍ່າງອອກມາເນາະ. ອັນນີ້ເປັນໂສ້ງກັບຊຸດ ແຕ່ວ່າໃຫ້ເຈົ້າໃສ່ໂຕນີ້ ແລ້ວກໍກັບໂຕນີ້ເດີ. ໂດຍ. ເນາະ. ເອົາ ນົບມືເອົາ. ຂອບໃຈ. ໂດຍ. ອ້າວ ພີ່ນ້ອງເອີຍເນາະ ແລ້ວກໍຊິມີເສື້ອກັນໜາວອັນໜຶ່ງເນາະ. ດຽວໃຫ້ເພິ່ນໃສ່ຊຸດກ່ອນ. ອັນນ້ອງ ອັນນີ້ກໍຄືກັນ. ເອົາລູກ ເອົາໄປໃສ່ປ່ຽນຢູ່ໃນເຮືອນແຫຼະ ອອກມາໃຫ້ລະບ່າວ. ໄປເນາະ ແກະອອກເດີ ເສື້ອຕົວເກົ່າຊຸມເຈົ້າເດີ. ຊື້ມາໃຫ້ເພິ່ນເສື້ອກັນໜາວໂຕໜຶ່ງ. ໃຈຫຼາຍແລ້ວເນາະ. ເສື້ອ ວ່າເພິ່ນເປັນຜູ້ທີ່ດີໃຈຫຼາຍແລ້ວ ພວກລາວຊື້ມາໃຫ້. ນີ້ແຫຼະພີ່ນ້ອງເອີຍ ອັນຊື້ແນວລະຊຸດ ແນວລະຊຸດ. ດຽວຊິໃຫ້ເພິ່ນປ່ຽນຄາບໃຫ້ເບິ່ງມື້ນີ້. ນ້ອງອັນນ່າ ນ້ອງນ້ອຍເພິ່ນນີ້ກໍໄດ້ຄືກັນພີ່ນ້ອງເອີຍ ນີ້ເນາະ. ເນາະ ໃຫ້ເພິ່ນຄົນລະແນວ ຄົນລະຊຸດເລີຍ. ລໍແປັບໜຶ່ງພີ່ນ້ອງເອີຍເນາະ ລໍສັກຄູ່. ເສື້ອວອມ ແລ້ວກະໂສ້ງວອມນີ້ກະຄົນລະສອງ ພີ່ນ້ອງເອີຍ. ອັນນີ້ໃຫ້ນ້ອງສຸກ ອັນນີ້ໃຫ້ນ້ອງນົກ ນີ້ຄົນລະສອງ. ອອກມາ ບາດນີ້ເບິ່ງຢູ່ຫັ້ນ. ລົງມາລຸ່ມພີ້ ລົງມາລຸ່ມພີ້ລູກ ລົງມາ. ລົງມາຕາລ່າງ ລົງມາຕາລ່າງ ປຶບ ສົບເອົາເກີບ. ໂອ້ຍ ພໍດີເປຍະໂລດເນາະ. ພີ້ ມາຢືນຮຽງກັນພີ້. ປຶບ ຈຶກຈັກເນາະ. ງາມປ່ອຍລອຍບາດນີ້ເນາະ. ພໍດີບໍ່ລູກ ພໍດີບໍ່? ພໍດີ ເນາະ. ເສື້ອກະພໍດີ ໂສ້ງກະພໍດີ ເກີບກະພໍດີເນາະ. ນ້ອງສຸກ ເກີບພໍດີບໍ່ລູກ? ພໍດີ ພໍດີເນາະ. ເສື້ອຢາກໃຫຍ່ໜ້ອຍໜຶ່ງ ບໍ່ເປັນຫຍັງ ພໍດີແລ້ວສ່ຳນີ້ເນາະ. ຍັງບໍ່ພໍສ່ຳນັ້ນ ດຽວມີອີກ ນີ້ ເອົາໃສ່ເບິ່ງຢູ່. ເອົາເສື້ອໃຫ້ລູກແດ່. ອັນນີ້ຂອງນ້ອງສຸກ ເອົາລູກ ເສື້ອກັນໜາວເດີ ສວມເບິ່ງຢູ່ລູກ. ອັນນີ້ຂອງນ້ອງອັນ ນ້ອງນົກ ເອົາ ລອງໃສ່ໄປຫາເຫັດຫາຫອນຫາໜໍ່ໄມ້ໜໍ່ມັນເດີລູກເດີ. ໂດຍ. ນຸ່ງເບິ່ງຢູ່ ນຸ່ງເບິ່ງຢູ່. ເສື້ອກັນໜາວໄປກໍຢາກໃຫຍ່ໜ້ອຍໜຶ່ງເດີ. ລອງເບິ່ງ ລອງເບິ່ງ ມື້ນີ້. ໜາວອຸ່ນຕົວະບາດນີ້ພີ່ນ້ອງເອີຍເນາະ. ສອງເອື້ອຍນ້ອງ ໄດ້ແລ້ວຫັ້ນກໍໄດ້ເນາະ. ເບິ່ງຢູ່ຫັ້ນ ເບິ່ງຢູ່ ປຶບ ປຶບ ເບິ່ງຢູ່ລູກ. ໂອເຄເນາະ ເປຍໂລດເນາະ. ໂອ້ ເບິ່ງ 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 ເບິ່ງຫັ້ນ ເບິ່ງ ຫຍັບມາພີ້ໜ້ອຍໜຶ່ງເນາະ ປິ່ນໜ້າມາຫາລາວບ່າວພີ້. ເນາະ ເປັນຈັ່ງໃດພີ່ນ້ອງເອີຍເນາະ ງາມບໍ່? ເບິ່ງແລ້ວກະຕ່າງຈາກເມື່ອກ່ອນຫຼາຍພີ່ນ້ອງເອີຍ. ສົ້ງຂາຍາວ ມັນກໍຕ້ອງແບບນີ້ແຫຼະລູກເດີ ແຕ່ລະມື້ເດີ. ໂດຍ. ບໍ່ຕ້ອງໃສ່ຂາສັ້ນເດີ. ໂດຍ. ແຕ່ລະມື້ອາບນ້ຳອາບທ່າມາແລ້ວ ໃສ່ຂາຍາວ ໃສ່ເສື້ອຂາຍາວເດີ. ໂດຍ. ມັນຈັ່ງບໍ່ໜາວ ມັນຈັ່ງແຂງຂາຈັ່ງບໍ່ແຕກພີ່ນ້ອງເອີຍ. ພີ້ ອັນນີ້ມືມຸ່ນມືແຕກເບິດ ເບິ່ງ ເວົ້າຂໍເບິ່ງແດ່ ມືຕີນກໍໄດ້ ພີ່ນ້ອງເອີຍເນາະ. ຫຼັງມືລາວມີແຕ່ລາຍພື້ນທີ່ໂລກເນາະ. ແລ້ວກໍມັນຊິມີອັນນ່າ ສົ້ງອັນນີ້ອີກນີ້ ແລ້ວກໍເອົາໄປປ່ຽນອີກເດີ ສົ້ງເດີ. ເວລາມັນຮ້ອນຕົວນັ້ນແລ້ວກໍປ່ຽນຕົວນີ້ອີກ. ໂດຍ. ຊື້ມາໃຫ້ແນວລະສອງຊຸດ ເສື້ອຂາສັ້ນຊຸດໜຶ່ງ ເສື້ອຂາຍາວຊຸດໜຶ່ງ ສົ້ງສອງໂຕ ພີ່ນ້ອງເອີຍເນາະ. ຊື້ມາໃຫ້ແນວລະຊຸດສອງຊຸດເລີຍເນາະ. ແລ້ວກະນີ້ ຍັງມີ ເວລາເຈົ້າໃສ່ແລ້ວມັນເກົ່າເດີ. ໂດຍ. ຊັກແພັບ. ໂດຍ. ເນາະ ເຈົ້າມີບໍ່ແພັບ ເຈົ້າມີບໍ່? ບໍ່. ບໍ່ມີ. ເອົາ ເວລາເຈົ້າຊັກສົ້ງຊັກເສື້ອ ເອົາຫຍັງສະຊັກ? ບໍ່ໄດ້ມີແພັບຊັກບໍ່? ບໍ່. ຊັກແຕ່ນ້ຳຊື່ໆ. ແມ່ນ. ໂຕ ມັນກໍບໍ່ສະອາດແລ້ວເວາະເນາະ. ໃສ່ແພັບເດີບາດນີ້ເນາະ. ເອົາໃສ່ແພັບຊັກເສື້ອຕາກໄວ້ ມັນຈັ່ງສະອາດເດີ. ແລ້ວກໍເວລາເຈົ້າອາບນ້ຳມາກາງຄືນມາ ນີ້ ໃຫ້ເຈົ້າທາອັນນີ້ເດີ. ໂດຍ. ເປີດເປັນບໍ່? ດຽວລອງເບິ່ງຢູ່ ລອງເປີດເບິ່ງຢູ່ ລອງເບິ່ງຢູ່ລູກ. ເຄີຍໃຊ້ບໍ່? ເຄີຍ ບໍ່ເຄີຍໃຊ້. ບໍ່ແມ່ນແນວນັ້ນ ໝູນລົງ ໝູນລົງ ບໍ່ໄດ້. ມັນຕ້ອງໝູນກ່ອນ. ເຮັດຈັ່ງໃດບາດນີ້ຊິເປີດໄດ້? ໝູນ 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 ໝູນອີກ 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 ບີບບາດນີ້ ໃຫ້ບີບ ບີບແຮງໆ ທາມືເດີ ໂຕນີ້ເດີ. ໂດຍ. ທາແບບເຈົ້າອາບນ້ຳສາກ່ອນຈັ່ງທາ ທາແຂ້ງທາຂາ ທາກະຕົນກະໂຕເດີ. ໂດຍ. ຍິນບໍ່? ຍິນ. ນ້ອງສຸກ ເອົາທາເລີຍ ທາມື ລູບ ລູບ ລູບເລີຍ. ໂອ້ ມັນແຫ້ງອີ່ຫຼີກັບມືລາວກໍໄດ້ພີ່ນ້ອງເອີຍ. ນີ້ ເຫັນບໍ່? ມືເຈົ້າມັນກໍຊິຊຸ່ມ ມັນກໍຊິບໍ່ແຕກເນາະ. ເປັນຜູ້ສາວຕ້ອງຮັກສາຕົວເອງນີ້ເດີ. ໂດຍ. ເອົາອັນນີ້ໄປໃຊ້ນະ. ເອົາເກັບໄວ້ ແລ້ວກະພີ່ນ້ອງເນາະ ທາງພໍ່ຈັນຊື້ເປັນນົມກັບຂະໜົມມາໃຫ້ນຳເດີ. ໂດຍ. ນົມມືເອົາລູກ. ຂອບໃຈ. ເອົາໃຫ້ກິນ. ພາຂຶ້ນນັ່ງພຸ້ນ ບັດນັ່ງຂອບມຸກຂອບໃຈທາງພໍ່ເພິ່ນກ່ອນເນາະ. ນັ່ງເທິງ ນັ່ງເທິງນັ້ນແຫຼະ. ໂອ້ຍ ມັນບໍ່ມີຮອດໝ່ອງນັ່ງເດ້ພີ່ນ້ອງເອີຍເນາະ. ນີ້ ອ້າວ ເກັບໄວ້ເນາະ. ງາມບໍ່? ງາມ. ເຈົ້າມີບໍ່ແບນເຍີງເບິ່ງຕົວເອງ ມີບໍ່ໃນເຮືອນ? ບໍ່ມີ. ບໍ່ມີ. ໂອ້ ສະແດງວ່າອາບນ້ຳອາບໃນມາແລ້ວບໍ່ໄດ້ເຍີງແວ່ນເຍີງຫຍັງເລີຍບໍ່? ເຈົ້າຄືກັນບໍ່? ຄືກັນໝົດ. ຜູ້ເປັນແມ່ກໍເສື້ອໂຕເກົ່າຕັ້ງແຕ່ມາມື້ພໍ່ທຳອິດພຸ້ນ ພີ່ນ້ອງເອີຍ. ງົບເບິດກ່ອນ ວ່າຊິຊື້ໃຫ້ແມ່ນຳຢູ່ ແຕ່ເບິດ. ບໍ່ເປັນຫຍັງເນາະ. ແມ່ກໍບໍ່ເປັນຫຍັງເນາະ. ໄດ້ເອົາລູກກ່ອນເນາະ ຮອບນີ້ເນາະ. ໄດ້ແລ້ວ. ຜູ້ນີ້ງາມນີ້ພີ່ນ້ອງເອີຍ ພໍດີເປຍໂລດຜູ້ນີ້. ຊົງເສື້ອ ແລ້ວກະສີນີ້ກໍພໍດີເລີຍເນາະ. ຢາຊາຫົວບ່າວບຸນເພິ່ນຊື້ມາໃຫ້ຢູ່ ຊ່ວງໃດເພິ່ນເອົາມາໃຫ້ເດີ. ໂດຍ. ຢາຊາຫົວ ຢານີ້ມັນເຫົາຫຼາຍນີ້ ເຈົ້າໄປສະແລ້ວເຫົາມັນຈັ່ງຊິປົບ ຈັ່ງຊິໜີໄປທາງອື່ນ. ໂດຍ. ເນາະ. ອ້າຍ ພີ່ນ້ອງເອີຍ ເອົາ ດຽວຊິໃຫ້ອັນຍ່າງເບິ່ງ ເລາະເບິ່ງຮອບໆເຮືອນອີກລອບໜຶ່ງ ພີ່ນ້ອງເອີຍເນາະ. ກ່ອນຊິໄປເລາະເບິ່ງເຮືອນເບິ່ງຊານ ເຮົາມາຂອບມົກຂອບໃຈທາງຜູ້ໃຈດີເພິ່ນກ່ອນເນາະ ຜູ້ທີ່ເພິ່ນຊື້ເສື້ອ ຊື້ແຟັບ ຊື້ເຂົ້າຕົ້ມເຂົ້າໜົມ ຊື້ສົ້ງຊື້ເສື້ອໃຫ້ໃນມື້ນີ້ແຫຼະ ພີ່ນ້ອງເອີຍ. ກໍບໍ່ແມ່ນເງິນຂອງບ່າວຈັນເດີ. ໂດຍ. ເປັນເງິນຂອງທາງພໍ່ໃຈດີ ເພິ່ນບໍ່ໃຫ້ເອີ່ຍຊື່ເພິ່ນ ເພິ່ນວ່າໃຫ້ເອີ້ນແຕ່ເພິ່ນວ່າພໍ່ໃຈດີກໍພໍ. ຢູ່ປູ້ນ ເຄີຍໄດ້ຍິນບໍ່ ສະຫະລັດອາເມລິກາ? ບໍ່ເຄີຍໄດ້ຍິນ. ບໍ່ເຄີຍບໍ່? ບໍ່. ໂອ້ ເພິ່ນຢູ່ຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນໄດ້ຝາກເງິນມາໃຫ້ບ່າວຈັນຊື້ເສື້ອຊື້ສົ້ງມາໃຫ້ນ້ອງໆເພິ່ນມື້ນີ້ເດີ. ບ່າວຈັນຊື້ມາໃຫ້ຄົນລະສອງຊຸດ ພີ່ນ້ອງເອີຍ ທັງສົ້ງໄດ້ເສື້ອເນາະ ໄດ້ໃສ່ຍາມໜາວໆ ວ່າຊັ້ນເນາະ ມັນຈັ່ງບໍ່ໜາວກາຍເດີລູກເດີ. ໂດຍ. ເອົ້າ ພາກັນແນມມາພີ້ບາດນີ້ ນົບມືເນາະ ຂອບມຸກຂອບໃຈເພິ່ນແດ່ເອື້ອຍ. ຂອບໃຈ. ພວກເອື້ອຍນີ້ເປັນຄົນທຸກຄົນຍາກ ໃຫ້ລ່ຳໃຫ້ລວຍມື້ໜ້າໃນມື້ໜ້າເດີ ຢູ່ດີມີແຮງ ສາທຸ. ໂດຍ ອີຫຼ້າ ຂອບໃຈພໍ່ເພິ່ນແດ່ລູກ. ຂອບໃຈຜູ້ໃຫຍ່ໃຈດີ ມາຝາກໃຫ້ພວກນ້ອງຄົນທຸກຄົນຍາກ. ຂອບໃຈຫຼາຍໆ. ໂດຍ ໃຫ້ຢູ່ດີມີແຮງເດີຊັ້ນເນາະ. ໂດຍ. ຮັກສາເດີ ເພິ່ນຊື້ມາໃຫ້ ບໍ່ໃຫ້ມັນເກົ່າເດີ. ໂດຍ. ບໍ່ໃຫ້ມັນເກົ່າ ບໍ່ໃຫ້ມັນໝອງ ເອົາໃສ່ແລ້ວກະຊັກໄວ້ເດີ. ໂດຍ. ມາມື້ໜ້າຊິໃຫ້ ຊິເບິ່ງອີກ. ນົກສຸກ ລູກຫຼ້າ ຂອບໃຈພໍ່ຕູ້ເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີ. ເນາະ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເດີຊັ້ນເນາະ. ໂດຍ. ລູກໆໄດ້ຮັບແລ້ວ ພີ່ນ້ອງເອີຍເນາະ. ກະເອົາ ນີ້ແຫຼະພີ່ນ້ອງ ມື້ນີ້ດຽວຊິໃຫ້ຍ່າງເບິ່ງເຮືອນອີກແດ່ ມື້ນີ້ໄດ້ບໍ່? ໄດ້. ມື້ວານນີ້ບ່າວບຸນລາວແບກກະເປົາເຂົ້າຂຶ້ນໄປ ຄືວ່າລົມປ່ອງມື້ວານນີ້ບໍ່? ໃຊ່ ໄປເບິ່ງຢູ່ ໄປເບິ່ງຢູ່ ລົມ ເພິ່ນລົມຢູ່ໃສມື້ນະ ມື້ວານນີ້. ມັນກະອັນນັ້ນອີ່ຫຼີອັນນີ້ເນາະ. ໃສ່ເບິ່ງຢູ່ລູກ. ໂອ້ຍ ມັນກໍອັນນັ້ນອີ່ຫຼີນີ້ພີ່ນ້ອງ ມັນແນວມັນຊິສະຫຼຸອີ່ຫຼີນີ້ເນາະ. ໄປ ເຂົ້າເບິ່ງຢູ່ ໝ່ອງເຈົ້າເຮັດຢູ່ເຮັດກິນຢູ່ໃສລູກເອີຍ. ໂອ້ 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 ມັນກັດ. ໂອ້ ພີ່ນ້ອງ ພີ່ ໂອ້ ຫຼັງຄົງຫຼັງຄາມັນໄປເບິດແລ້ວພີ່ນ້ອງເອີຍ. ໄມ້ເປັນໄມ້ເສັ້ນໄມ້ຫຍັງມັນ ດອກມັນຫັກເບິດແລ້ວ ອັນນີ້ເນາະ. ນ້ອງນົກ ເວລາເຈົ້ານອນ ເຈົ້ານອນຢູ່ໃສລູກ? ນອນຢູ່ນີ້. ນອນຢູ່ນີ້. ແມ່ພໍ່ນອນພຸ້ນເນາະ. ນີ້ເຮົານອນຢູ່ອູ່ນີ້. ເອົາແຂນອູ່ເອົາກາງຄືນມາ. ແມ່ນ. ອ້າຍ ເປັນຫຍັງຄືນອນອູ່ລູກ? ຢາກນອນຢູ່ອູ່. ຢາກນອນອູ່. ເອົາອູ່ແຂນເອົາ ເຈົ້າເຮັດແນວໃດມາ ເອົາມາດຶງມາເບິ່ງຢູ່. ກາງຄືນມາເຈົ້າມັດແນວໃດ ເຈົ້າໄປນອນແນວໃດ? ເອີ ໄປຜູກຫັ້ນ. ແມ່ນ. ໂອ້ ໄປຜູກໃສ່ໄມ້ຫັ້ນແລ້ວກໍນອນ. ແມ່ນ. ເອີ ແບບນັ້ນນະພີ່ນ້ອງເອີຍເນາະ. ໂອ້ ພໍແລ້ວລູກ ພໍແລ້ວ ດຽວຍັງຜູກ ບັດເຈົ້າຊິນອນກໍຍັງຜູກນອນເນາະ. ແມ່ນ. ໃສ່ເຂົ້າເຈົ້າໄດ້ຍັງເທົ່າໃດ ຍັງຫຼາຍບໍ່? ອັນນີ້ບໍ່ເຂົ້າ? ແມ່ນ. ເອີ ມື້ວານນີ້ເດ້ ອັນບ່າວບຸນເພິ່ນມາໃຫ້ເດ້. ນີ້ ຕຸ້ມຜ້າໄວ້ຫັ້ນ. ແມ່ນ. ໂອ້ຍ ພີ່ນ້ອງເອີຍ ເນາະ ເອົາໄວ້ກິນຄືຊິດົນເຕີບຢູ່. ໄດ້ບໍ່ເດືອນໜຶ່ງລູກ? ໄດ້ບໍ່ ເຂົ້າກະສອບໃຫຍ່ນີ້? ປະມານ 2 ເດືອນ. 2 ເດືອນ. ແມ່ນ. ອ້າຍ ພີ່ນ້ອງເອີຍ ແຕ່ໝ່ອງເຮັດຢູ່ເຮັດກິນຂອງນ້ອງເພິ່ນເນາະ ຕິບເຂົ້າຕິບນ້ຳ ແຕ່ວ່າເຮືອນຊານບ້ານຊ່ອງມັນດອກໄປແລ້ວພີ່ນ້ອງເອີຍ. ນີ້ ອັນນີ້ກໍຖືວ່າລາວເອົາຫຍັງກະສີຮອງກັນໄປທັບຊື່ໆ ພໍໄດ້ຊົນຝົນເນາະ. ອັນຕ້ອງແຕ່ງອັນນັ້ນນະ ເພິ່ນເຮັດອີ່ໃດລູກ ອັນວ່າຫ້ອຍ ໂຕ່ງ ເພິ່ນໂຕ່ງນ້ຳຮົ່ວບໍ່? ແມ່ນ. ເວລາຝົນຕົກນ້ຳຮົ່ວແລ້ວມັນຢຸດລົງມາແລ້ວ ເອົານັ້ນໂຕ່ງໄວ້. ໂອ້ຍ ໝ່ອງນັ້ນນະພີ່ນ້ອງ ມັນບໍ່ເວົ້າໄດ້ນ້ຳເນາະ. ແມ່ນ. ປຽກໄປເດີ ເວລາຝົນຕົກມານີ້ ຝົນຕົກມາ ຊຸມເຈົ້ານອນໃສສະລູກ ເວລາຝົນຕົກ? ນອນຢູ່ນີ້ແຫຼະ. ກະໂພດອີ່ຫຼີພີ່ນ້ອງເອີຍ. ເອີຍ ໂອ້ ເນາະ ໄປ ລູກຫຼານ ໄປໄດ້ເບິ່ງແລ້ວພີ່ນ້ອງເອີຍເນາະ. ເຫັນແລ້ວກະ ໂອ້ ສຸດໆເລີຍພີ່ນ້ອງເອີຍ ພາຍໃນເຮືອນໃນຊານຂອງລາວ. ຢ້ານລົມເດ້ເນາະ. ຜະລຶກອີ່ຫຼີເຮືອນເຈົ້ານີ້ເອື້ອຍເອີຍ. ມັນຊິເປັນຕາລອດຢູ່ບໍ່ປີໜ້ານີ້ ຮະ? ບໍ່ລອດ ກໍຈັກເຮັດແນວໃດ. ຖາມອີ່ຫຼີ ເງິນໃນຕົນໃນໂຕເຈົ້າມີຈັກພັນ? ບໍ່ມີຈັກພັນ. ເອີ ຕາຍຄັກ ບໍ່ໄດ້ຊື້ເຂົ້າແລ້ວ. ແບບຊິມາສ້ອມເຮືອນສ້ອມຊານໃຫ້ມັນດີກວ່ານີ້ບໍ່ໄດ້ເນາະ. ດຶງອອກໂລດ ດຶງອອກໂລດ. ເນາະ ຄັນມັນຮ້ອນກໍແກ້ອອກກ່ອນກໍໄດ້ເດີ ເສື້ອອັນແຂນຍາວເດີລູກເດີ. ໂດຍ. ເອົາໄວ້ ພາກັນນຸ່ງສົ້ງຂາສັ້ນກ່ອນ ຍາມມັນໜາວ ຍາມກາງເວັນກາງແລງ ເຮົາອາບນ້ຳແລ້ວຈັ່ງມາໃສ່ເດີລູກເດີ. ໂດຍ. ເນາະ ເອົາ ໂອເຄ ສະຄຣິບນີ້ທາງລາວບ່າວຊື້ສົ້ງຊື້ເສື້ອມາໃຫ້ສ່ຳນີ້ກ່ອນເນາະ. ໂດຍ. ມື້ໜ້າມື້ໃນຊິເຂົ້າມາຫາໃໝ່ອີກເດີ. ໂດຍ. ຮັກສາເສື້ອຜ້າໃຫ້ມັນສະອາດເດີລູກເດີ. ໂດຍ. ເນາະ ໃຄຢູ່ດອກເຮືອນລາວໃກ້ນ້ຳພີ່ນ້ອງເອີຍເນາະ. ໂດຍ. ອໍ ໄປແບກພື້ນຢູ່ພູພຸ້ນຕິ. ໂດຍ. ໄປຜູ້ດຽວບໍ່ເວລາໄປນີ້? ໄປກັບໝູ່. ໄປກັບໝູ່. ໄກບໍ່ ເວລາຍ່າງໄກບໍ່? ໄກ. ຂ້ວມຫ້ວຍ ມີຫ້ວຍບໍ່? ມີ. ສັກມື້ພາລາວບ່າວໄປເບິ່ງເດີ ບ່ອນເຈົ້າເອົາພື້ນເດີ. ໂດຍ. ຊິຕາມໄປເບິ່ງວ່າເພິ່ນໄປເຮັດອັນ ໄຮ່ເຮັດສວນຢູ່ໃສ ຢູ່ທາງພຸ້ນພີ່ນ້ອງເອີຍເນາະ. ມັນຊິມີຫ້ວຍຢູ່ພຸ້ນເນາະ. ມີນ້ຳບໍ່? ມີ. ຄັນມື້ໃດເຮົາບໍ່ຢາກຫຍຸ້ມນ້ຳຫຍຸ້ມໃນ ເຮົາກໍໄປອາບຢູ່ຫ້ວຍກໍໄດ້ເນາະ. ອາບຢູ່ກໍໄດ້. ອ້າວ ດີໃຈບໍ່ມື້ນີ້? ດີໃຈ. ງາມບໍ່ເສື້ອນີ້? ງາມ. ເນາະ ດີໃຈນຳເດີ ໄດ້ເສື້ອໃໝ່ເດີ. ໂດຍ. ເນາະ ຜູ້ພໍ່ເພິ່ນຝາກໃຫ້ຊື້ມາໃຫ້ ວ່າຈັ່ງກໍຫາຈັດສັນເບິ່ງ ກະເບິ່ງມື້ວານນີ້ພີ່ນ້ອງເອີຍ ຄືຊິພໍດີ ແຕ່ວ່າກໍພໍດີເນາະ ພໍດີ ນ້ອງນ້ອຍເພິ່ນກໍພໍດີ ນ້ອງສຸກ ນ້ອງນົກເນາະ. ເອົ້າ ໄປປ້າກ່ອນຊະບາດນີ້ເນາະ. ຂອບມຸກຂອບໃຈປ້າລຸງແດ່ ຂອບໃຈເດີ. ຂອບໃຈເດີ. ເອື້ອຍເພິ່ນ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຢູ່ດີມີແຮງເບິດທຸກຄົນເດີ. ເອົາ ມາເອົາອັນໄມ້ລະບ່າວຂຶ້ນກ່ອນລູກຫຼານ. ໄປທາງໃດເດີໄສ? ໂອ້ຍເນາະ ແມ່ນຢູ່ບໍ່ 13 ປີ ຄືນ້ອຍໆ ບໍ່ຮອດນະ 13. ບໍ່ຮອດດອກ 13 ນີ້. ບໍ່ຮອດແລ້ວໄດ໋ ເພິ່ນຜູ້ນັ້ນເພິ່ນເປັນອ້າຍ ບໍ່ຮອດແລ້ວ. ພໍລາວໄປຮັບຈ້າງ. ຈື່ຢູ່ຕິ? 13 ເນາະ ແຕ່ວ່າໃນແບບວ່ານ້ອງເພິ່ນແບບວ່າ ແບບການຢູ່ການກິນບໍ່ອຸດົມສົມບູນນະ ເຮັດໃຫ້ນ້ອງເພິ່ນໂຕນ້ອຍເນາະ. ປ້າ ມືລາວພີ່ນ້ອງເອີຍ ເບິ່ງ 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 ຂໍເບິ່ງມືຢູ່ນີ້ດູ ມັນຍັງໄປຫາມືຄືແຕກແທ້ນີ້. ມັນເປັນອັນນັ້ນ. ແຕກນະ. ເກັບໄວ້ ເກັບໄວ້ ເອົາເດີ. ໄປປ້າກ່ອນບັດນີ້ພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເດີເນາະ. ເອີຍ ສຸດໆເດີພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງນ້ອງເພິ່ນກໍໄດ້. ເອົາ ໃຫ້ພີ່ໃຫ້ນ້ອງເລາະເບິ່ງເລາະຊົມອີກກ່ອນ. ພີ່ ໄປບໍ່ແລ້ວພີ່ນ້ອງເອີຍ ຫັກເອີບເຕີບເນາະ. ອັນນີ້ຫຼັງຄາມັນເປີດໄປແບບນີ້ເລີຍນີ້ ມັນຫັກແບບນີ້ເລີຍ. ເຮີ້ຍ ເບິ່ງ ໂອ້ຍ ພີ່ນ້ອງ ມັນຫັກຄືເກົ່າ. ເນາະ ກະທາງບ່າວຈັນມື້ນີ້ພີ່ນ້ອງເອີຍເນາະ ກະຕ້ອງຂໍຂອບມຸກຂອບໃຈທາງພໍ່ໃຈດີເນາະ ເພິ່ນບໍ່ປະສົງອອກນາມເນາະ ໃຫ້ບ່າວຈັນຊື້ເສື້ອຊື້ຜ້າມາໃຫ້ວ່າຊັ້ນ. ມື້ນີ້ພີ່ນ້ອງເອີຍເນາະ ກະຂໍຂອບມຸກຂອບໃຈພໍ່ກັບຄອບຄົວຫຼາຍໆເດີເນາະ ທີ່ເອັນດູຄອບຄົວຂອງນ້ອງນົກນ້ອຍ ມື້ນີ້ພີ່ນ້ອງເອີຍເນາະ ກະຂໍມອບຄວາມອົບອຸ່ນໃຫ້ຄອບຄົວນີ້ ກະຂໍໃຫ້ພໍ່ຢູ່ເນາະ ຢູ່ທາງຝັ່ງຕ່າງປະເທດ ກະຈົ່ງມີແຕ່ຄວາມອົບອຸ່ນໃນກາຍ ສະບາຍໃນໃຈເນາະ ປາດຖະໜາສິ່ງໃດກະຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງດ້ວຍເຖີດ ພີ່ນ້ອງເອີຍເນາະ ສາທຸເນາະ. ແລະ ມື້ນີ້ກະທາງແມ່ເພິ່ນວ່າໃຫ້ບ່າວຈັນມາເບິ່ງອັນນີ້ຢູ່ ນີ້ພີ່ນ້ອງເອີຍເນາະ ກະມັນຫັກເບິດເລີຍພີ່ນ້ອງເອີຍ. ຄັນຊິຊື້ຜ້າກະຈົງກະຈາດມາໃຫ້ໃໝ່ກະ ຈັກຊິໃສ່ແນວໃດ ສັງກະສົງກະສີຫັ້ນນະເນາະ ມັນໝຸ່ນເບິດແລ້ວ. ດຽວບ່າວຈັນຊິລອງເບິ່ງຊະພີ່ນ້ອງເອີຍເນາະ. ພາບບ້ານໂດຍລວມອ້ອມຂ້າງເນາະ. ຄລິບນີ້ກໍທາງບ່າວຈັນຂໍຕົວລ່ຳລາກ່ອນ ພີ່ນ້ອງ ພົບເຈີກັນໃໝ່ຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີເນາະ. ໄປແລ້ວພີ່ນ້ອງ ສະບາຍດີ.